ກາບທັກທາຍສະບາຍດີພີ່ນ້ອງເອີຍ, ມື້ນີ້ກະເຮັດຄົວແລ້ວໆ ພີ່ນ້ອງເອີຍ. ນີ້ກະຄົວໃໝ່ທີ່ຍາວທີ່ສຸດເນາະ. ມື້ນີ້ກະເຮັດຄົວແລ້ວໆເນາະພີ່ນ້ອງເນາະ, ແຕ່ມື້ນີ້ຈະເປັນມື້ທີ່ວ່າເຂົາເຈົ້າຈ້ຳຮີດເນາະ, ຈ້ຳຂີ້ເຫືອກຂີ້ນ້ຳແດ່ພີ່ນ້ອງເອີຍ. ເພາະວ່າເຮັດຄົວ ເຮັດອັນຂຸດທາງກັນແລ້ວເນາະ, ຂຸດທາງກັນແລ້ວໆ ມີແຕ່ຖ້າໄປເບິ່ງບ່ອນທີ່ວ່າເຂົາເຈົ້າຈ້ຳຂີ້ເຫືອກຂີ້ນ້ຳພີ່ນ້ອງເອີຍ. ເພາະວ່າຈ້ຳຂີ້ເຫືອກ ແລ້ວກະຊາວບ້ານເນາະ, ຖ້າວ່າຖືກໜ່ວຍຜູ້ໃດທີ່ວ່າຍາມຄົວເນາະ, ຖ້າຜູ້ໃດທີ່ວ່າເກັບເງິນຈາກລົດທີ່ເຂົາຂ້າມເນາະ, ຄັນໜຶ່ງ 10,000 ທຸກຄົນ. ຖ້າວ່າເກັບມາໄດ້ແລ້ວ ແຕ່ເອົາເງິນໂຕນັ້ນໄປໃຊ້ເນາະ ກະບໍ່ໄດ້ເນາະ, ເພາະວ່າເຮົາຊາວບ້ານແລ້ວເດ້. ມື້ນີ້ມີແຕ່ເຂົາເຮັດໝູ ຂ້າໝູເນາະ, ກະຈ້ຳຂີ້ເຫືອກຂີ້ນ້ຳ ແລ້ວກະເອົາໝູໂຕນັ້ນເຮັດ ເຂົາຈ້ຳເທວະດາຈາກເທິງເນາະ, ຈ້ຳເທວະດາຈາກເທິງວ່າໃຫ້ ຖ້າຜູ້ໃດທີ່ວ່າເອົາເງິນຄົວໂຕນັ້ນ ຖ້າຜູ້ໃດຍາມມື້ນັ້ນກໍເອົາໄປໃຊ້ເນາະ, ເອົາໄປຊື້ແນວອື່ນເນາະ. ອັນນີ້ກໍຄືແບບວ່າ ເວົ້າງ່າຍນະ ລັກເນາະທຸກຄົນເນາະ. ຖ້າຜູ້ໃດທີ່ວ່າລັກເງິນໂຕນັ້ນເນາະ ກໍຜິດໃນໂຕເອງເນາະ, ມັນເທວະດາເບິ່ງເນາະ ເວົ້າງ່າຍຊະ, ເພາະວ່າເຂົາມີຄຳສັນຍາຊາວບ້ານແລ້ວເນາະທຸກຄົນເນາະ. ມື້ນີ້ມີແຕ່ເຮົາຊິພາໄປເບິ່ງບ່ອນທີ່ວ່າເຂົາຈ້ຳຂີ້ເຫືອກຂີ້ນ້ຳເນາະພີ່ນ້ອງເອີຍ. ພຸ້ນ ຢູ່ລຸ່ມພຸ້ນເດ້. ນີ້ຄົວໃໝ່ແລ້ວໆເນາະພີ່ນ້ອງເນາະ. ນີ້ຄືເຂົາເຮັດຕູບນ້ອຍໆ ບ່ອນທີ່ເຂົາເຈົ້າຈ້ຳຂີ້ເຫືອກຂີ້ນ້ຳ, ແຕ່ເຮົາບໍ່ຮູ້ວ່າຊິໄດ້ຖ່າຍບ່ອນທີ່ວ່າເຂົາຈ້ຳບໍ່, ເພາະວ່າມື້ນີ້ເຮົາກໍຄາວຽກແດ່ເນາະທຸກຄົນເນາະ, ຊິບໍ່ໄດ້ຖ່າຍເບິດເນາະທຸກຄົນເນາະ. ນີ້ກໍຄືເສັ້ນທາງທີ່ແບບເຂົາຂຸດເປັນທີ່ລຽບຮ້ອຍແລ້ວທຸກຄົນເອີຍ, ເປັນທີ່ຮຽບຮ້ອຍແລ້ວເນາະ. ບ່ອນນັ້ນກໍຄືບ່ອນທີ່ວ່າຕູບເຂົາຍາມຄົວເນາະ, ບາງຄົນກໍຍັງຂຸດທາງຢູ່ພີ່ນ້ອງເອີຍ. ເບິ່ງ ເຮົາຊິພາໄປເບິ່ງທຸກຄົນ. ນີ້ເນາະ ມື້ນີ້ເຮົາກໍຊິພາໄປເບິ່ງບ່ອນທີ່ເຂົາເຈົ້າຂຸດທາງພີ່ນ້ອງເອີຍ. ນີ້ເນາະ ໄວລຸ້ນບ້ານເຮົາພີ່ນ້ອງ, ໄວລຸ້ນບ້ານອາລ່ອງເນາະ. ນີ້ພີ່ນ້ອງເອີຍ ມື້ນີ້ເຮົາກໍຊິພາໄປເບິ່ງເຂົາເຈົ້າຂຸດທາງເນາະ. ຂຸດທາງກໍຄືແບບວ່າຂຸດທາງແລ້ວມື້ນີ້ເລີຍທຸກຄົນ, ຄົວກໍແລ້ວມື້ວານມື້ຊືນນີ້, ແລ້ວຕັ້ງແຕ່ມື້ວັນທີ 8 ເນາະ. ນີ້ ແຕ່ວ່າມື້ນີ້ເຂົາສືບຕໍ່ເນາະ ສືບທອດທີ່ວ່າຂຸດທາງຍັງບໍ່ທັນແລ້ວ. ຫຼັງຈາກທີ່ຂຸດທາງແລ້ວ ເຂົາກໍຊິກິນໝູເນາະ, ຈ້ຳຂີ້ເຫືອກຂີ້ນ້ຳນີ້ແຫຼະທຸກຄົນເອີຍ. ຈ້ຳຂີ້ເຫືອກແບບວ່າເຮົາເຮັດຄົວຕັດເຊເນາະ, ເຮັດຄົວຕັດແກ້ງນີ້ຕ້ອງແບບໄດ້ຈ້ຳຂີ້ເຫືອກ ເພາະວ່າເຮົາຢ້ານເນາະ, ເພາະວ່າຄືແບບວ່າຜີແຕ່ລະບ້ານມັນບໍ່ໄດ້ຄືກັນເນາະ, ຜີເຫືອກຜີນ້ຳນະ. ຖ້າວ່າເຮົາບໍ່ໄດ້ຈ້ຳອີ່ຫຍັງ ກໍຢ້ານແບບມັນເອົາຄົນ ຊິປະມານນີ້ແຫຼະທຸກຄົນເອີຍ. ຖ້າວ່າເຮັດຕັດນ້ຳແລ້ວກໍຕ້ອງໄດ້ຈ້ຳຜີເຫືອກຜີນ້ຳເນາະ, ຈ້ຳໃຫ້ມັນແລ້ວ ໃຫ້ມັນຮັບເນາະ. ຖ້າວ່າເຮົາຕັດນ້ຳເຊ ແບບຕັດເຮັດຄົວແລ້ວຕັດນ້ຳນະ ແບບຢ້ານມັນບໍ່ມີທາງໄປອີ່ຫຍັງນະ, ເຮົາຕ້ອງໄດ້ຂອບ ຕ້ອງໄດ້ບອກເນາະ ຕາມທີ່ວ່າເຮົາເຊື່ອຖືນັ້ນແຫຼະທຸກຄົນເອີຍ. ນີ້ ນີ້ເນາະທຸກຄົນເນາະ, ເຂົາເຈົ້າກຳລັງແປງທາງຂຸດທາງນັ້ນເອງເນາະທຸກຄົນເນາະ, ເພາະວ່າທາງຍັງມັນຂີ້ຮ້າຍຢູ່ ເຂົາເອີ້ນວ່າຂີ້ລ້າຍເນາະ. ນີ້ ຫຼັງຈາກທີ່ເຂົາຂຸດທາງແລ້ວ ເຂົາກໍຊາວບ້ານກິນນ້ຳເນາະພີ່ນ້ອງເອີຍ. ຕາມພາສາເຮົາວ່າຊາວບ້ານກິນນ້ຳ ເພາະວ່າເຂດບ້ານເຮົາກໍຈະເອົາເປັນຈັກນ້ຳເຫຼົ້າ ບໍ່ຮູ້ຄືກັນວ່າເຂົາເອົານ້ຳເຫຼົ້າ ຫຼືວ່ານ້ຳເຊນີ້ເນາະ. ຄົນລະຈອກເນາະ ແຕ່ວ່າບໍ່ໄດ້ເຕັມຈອກເນາະ ເວລາເຂົາກິນນ້ຳຊາວບ້ານນະ. ນີ້ກ່ອນ ນີ້ທຸກຄົນ ຖ້າວ່າແລ້ວກໍສະບາຍສະດວກເວລາໄປມາເນາະ, ກໍມັນຈະມີແບບວ່າການໄປການມາກໍບໍ່ໄດ້ສັບສົນປານໃດເນາະ, ບໍ່ຄືແຕ່ກ່ອນວ່າບໍ່ມີຂົວນີ້ໄປຍາກທຸກຄົນເລີຍ. ດຽວນີ້ກໍມີຂົວແລ້ວເນາະ, ຂົວໃໝ່ເນາະທຸກຄົນເນາະ. ແຕ່ວ່າປີນີ້ກໍເປັນປີສຸດທ້າຍທີ່ເຂົາສ້າງຂົວໃໝ່ໂຕນີ້ເນາະ. ກໍຄືປີໜ້າເຂົາຈະບໍ່ໄດ້ສ້າງແມ່ນຫຍັງ ເພາະວ່າມັນມີຂົວເປຕົງຢູ່ລຸ່ມພຸ້ນເນາະ ພຸ້ນເດ້. ອັນນີ້ຄືຂົວເປຕົງນັ້ນເອງເນາະ ທີ່ວ່າເຂົາເຈົ້າສ້າງຍັງບໍ່ທັນແລ້ວ. ຖ້າວ່າແລ້ວຂົວເປຕົງ ຂົວກໍໂຕນີ້ເນາະ ເຂົາກໍຈະບໍ່ໄດ້ສ້າງຂົວໃໝ່ໂຕນີ້ແລ້ວ. ອັນນີ້ ນີ້ນະ ຄືທາງມັນເປ່ເພຫຼາຍທຸກຄົນ ເພາະວ່າຍາມຝົນຕົກນະ ນ້ຳມັນໄຫຼເນາະ. ນີ້ ບ່ອນທີ່ວ່ານ້ຳຕົກມັນຈະເຮັດໃຫ້ເສັ້ນທາງເປ່ເພແບບນີ້ເລີຍທຸກຄົນ. ນີ້ໆໆ ນີ້ນະ ຄືເຂົາຊິຂຸດຖົມບ່ອນນີ້ເນາະ ໃຫ້ມັນທ່ຽງນະ ຢ້ານລົດໄປມາແລ່ນໄວນະ ບໍ່ໄດ້ເນາະທຸກຄົນເນາະ. ຖ້າວ່າເສັ້ນທາງມັນເປ່ເພນີ້ ມັນເຮັດໃຫ້ເກີດອຸບັດຕິເຫດກໍວ່າໄດ້ເນາະ. ນີ້ ແຕ່ກ່ອນນະ ທາງກໍຢູ່ບ່ອນນີ້ເດ້ທຸກຄົນ ຢູ່ບ່ອນທີ່ເຮົາຢູ່ທຸກຄົນເນາະ ພຸ້ນທາງນະ. ແຕ່ວ່ານ້ຳມັນໄຫຼຕະຫຼອດເນາະ ນ້ຳມັນໄຫຼ ແລ້ວກໍມັນໄປຕາມຄອງນີ້ ມັນເຫຼືອເນາະ ກໍມັນໄຫຼບ່ອນນີ້ ມັນກໍເຮັດໃຫ້ເສັ້ນທາງນະ ຈະມີຂຸມແບບນີ້ເລີຍທຸກຄົນ. ນີ້ທຸກຄົນເອີຍ ນີ້ແຫຼະຄືຕູບທີ່ບ່ອນເຂົາຍາມຂົວເນາະ. ຖ້າວ່າບໍ່ໄດ້ຍາມ ບໍ່ແມ່ນວ່າເຮັດຂົວແລ້ວບໍ່ໄດ້ຍາມໃດ໋ ຖ້າວ່າເຮັດຂົວໄປແລ້ວ ເຮົາກໍເກັບເງິນເນາະ. ຖ້າຜູ້ໃດທີ່ວ່າເອົາລົດຈັກຂ້າມໄປທາງພຸ້ນ ຫຼືວ່າເອົາລົດແຕ່ພຸ້ນຂ້າມໄປທາງພີ້ເນາະ ຕ້ອງໄດ້ເກັບເງິນເນາະ. ຄັນໜຶ່ງກໍ 10,000 ກີບທຸກຄົນ. ແຕ່ກີ້ແຕ່ກ່ອນເຂົາກໍເອົາ 10,000 ກີບເນາະ ແຕ່ບໍ່ຮູ້ວ່າປັດຈຸບັນນີ້ເຂົາຊິເອົາເທົ່າໃດ. ນີ້ຄົນໃນໝູ່ບ້ານທຸກຄົນ ເຂົາເຈົ້າກໍມາເຮັດຂົວນີ້ແຫຼະພີ່ນ້ອງເອີຍ ມາເຮັດທາງເນາະ. ນີ້ກໍຄືເສັ້ນທາງລົງເນາະທຸກຄົນເນາະ ລົງຂົວເດ້ ເພາະວ່າເຂົາສູ້ແຕ່ຂົວພຸ້ນ ຂຶ້ນຂຸນພູຕົວນີ້ເນາະ ຂຸນພູນີ້ເຂົ້າຮອດບ້ານເຮົາເລີຍພີ່ນ້ອງ. ບ້ານເຮົາກໍເປັນອັນດັບໜຶ່ງໃນເມືອງນອງເລີຍກໍວ່າໄດ້ເນາະ ເພາະວ່າບ້ານເຮົາເປັນຄົນທີ່ວ່າປະຊາກອນຫຼາຍທີ່ສຸດ. ນີ້ຄົນເອີຍ ເຂົາເຈົ້າກຳລັງຖົມທາງເນາະ ນີ້. ນີ້ພີ່ນ້ອງເອີຍ ບ່ອນໃດທີ່ວ່າມັນມີຂຸມອີ່ຫຍັງນະ ເຂົາຖົມຄືນເນາະ ຖົມຄືນໃຫ້ມັນທ່ຽງເນາະ ນີ້. ນີ້ເນາະ ເທົ່າໃດວ່າມີຂຸມອີ່ຫຍັງນະ ເຂົາຖົມໃຫ້ມັນທ່ຽງເນາະ ສະບາຍລົດໄປເນາະທຸກຄົນເນາະ ນີ້. ໂອເຄທຸກຄົນ ຕອນນີ້ເຮົາກໍຊິພາໄປເບິ່ງບ່ອນທີ່ວ່າເຂົາຈ້ຳຜີເງືອກພີ່ນ້ອງເອີຍ ຈ້ຳຜີເງືອກຜີນ້ຳນັ້ນເອງເນາະ. ເພາະວ່າເຂົາເຈົ້າເວລາຈ້ຳນີ້ເຂົາຕ້ອງເວົ້າແນວໃດ ອັນນີ້ເຮົາກໍບໍ່ຮູ້ຄວາມເຂົາເນາະ ເພາະວ່າເຂົາກໍເຄີຍຈ້ຳຜີເງືອກຜີນ້ຳເນາະ ຄືກັບການຈ້ຳຜີນີ້ແຫຼະທຸກຄົນ ຄືເຂົາຈ້ຳຜີທົ່ວໄປນີ້ແຫຼະ ແຕ່ວ່າເຂົາເວົ້າເປັນໃດ໋ ບໍ່ຄືເຮົາທີ່ວ່າເວົ້າບໍ່ເປັນເນາະ ເຮົາກໍບໍ່ເຄີຍແບບ ຍັງບໍ່ໄດ້ ເຂົາເອີ້ນວ່າຍັງບໍ່ໄດ້ຈັບຮີດຈັບຄອງ ເຮົາມັນຍັງເວົ້າບໍ່ຄ່ອງເນາະ ເວົ້າບໍ່ເປັນ ເວົ້າງ່າຍຊະ. ນີ້ເນາະ ຄືເສັ້ນທາງທີ່ວ່າຂຶ້ນຈາກຂົວພຸ້ນເນາະ ຖ້າວ່າມາຂົວພຸ້ນເນາະ ຕ້ອງໄດ້ເຂົ້ານີ້ພຸ້ນ ເສັ້ນທາງເນາະ. ອັນນີ້ກໍຄືຂຸດເອງເດ້ ບໍ່ມີລົດເຮັດເນາະ ຂຸດດ້ວຍແຮງງານປະຊາຊົນບ້ານເຮົາເອງເນາະ ດ້ວຍຕາມວ່າສາມັກຄີນັ້ນແຫຼະທຸກຄົນ ນີ້. ນີ້ພີ່ນ້ອງ ຕອນນີ້ເຮົາກໍຊິພາໄປເບິ່ງຕູບນ້ອຍໆ ທີ່ບ້ານ ບ່ອນທີ່ວ່າເຂົາເຈົ້າຈ້ຳຜີນ້ຳຜີເງືອກເນາະ. ນີ້ ເຂົາເອົາໝູໂຕໜຶ່ງເນາະ ທີ່ວ່າຈ້ຳຜີເງືອກເນາະພີ່ນ້ອງເນາະ. ນີ້ ນີ້ພີ່ນ້ອງ ຕູບນ້ອຍໆເນາະ. ອັນນີ້ຄືບ່ອນທີ່ວ່າເຮັດເຮືອນໃຫ້ຜີເງືອກຜີນ້ຳເນາະ ເພາະວ່າເຮັດຄົວໂຕນີ້ເນາະ ຕ້ອງໄດ້ຈ້ຳເນາະ ທຸກປີທີ່ວ່າເຂົາເຈົ້າເຮັດຕ້ອງໄດ້ຈ້ຳຜີເງືອກເນາະ ເພາະວ່າຈ້ຳບອກຈ້ຳຂອບນີ້ແຫຼະທຸກຄົນເອີຍ. ຖ້າວ່າເຮັດຄົວຕັດນ້ຳນີ້ເນາະ ຕ້ອງໄດ້ບອກເນາະທຸກຄົນເນາະ ຖ້າບໍ່ໄດ້ບອກກໍຢ້ານເນາະ ເພາະວ່າເຮົາຢູ່ບ້ານນີ້ເດ້ ການທຳມາຫາກິນທຸກມື້ກໍຢ້ານເນາະ ຕ້ອງໄດ້ຈ້ຳເນາະ ຖ້າວ່າເຮົາເຮັດໄປແລ້ວເນາະທຸກຄົນເນາະ. ນີ້ ນີ້ແຫຼະທຸກຄົນ ກໍຄືອັນເຮືອນທີ່ວ່າວັນນີ້ເຂົາໄວ້ໝູໂຕໜຶ່ງເນາະ. ຕອນນີ້ໝູເຂົາກຳລັງຄາຢູ່ທຸກຄົນເນາະ ຊິປະມານນີ້ແຫຼະ ເປັນເຮືອນນ້ອຍໆທຸກຄົນ. ກໍຄືເປັນເຮືອນທີ່ວ່າເຂົາເຮັດໃຫ້ອັນ ເອົາໄວ້ອັນໂຕໝູເນາະພີ່ນ້ອງເນາະ. ໂຕໝູກໍນ້ອຍໆ ເຂົາບໍ່ໄດ້ເອົາໃຫຍ່ເນາະ. ນີ້ເນາະເນາະ ອັນນີ້ເຮົາກໍບໍ່ຮູ້ວ່າພາສາລາວເຂົາເອີ້ນອີ່ຫຍັງເນາະທຸກຄົນເນາະ. ຕອນນີ້ກຳລັງສານຢູ່ ສານຢູ່ພີ່ນ້ອງເອີຍ ເພາະວ່າຈະຫ້ອຍໄວ້ຢູ່ເຮືອນນັ້ນແຫຼະທຸກຄົນ. ສານແລ້ວກໍໄວ້ຢູ່ເຮືອນນັ້ນແຫຼະທຸກຄົນເອີຍ ເຮືອນນ້ອຍໆເນາະ. ເປັນເຮືອນທີ່ວ່າເອົາໄວ້ໝູຈັກໜ້ອຍເນາະທຸກຄົນເນາະ. ນີ້ ນີ້ເປັນບ່ອນໜຶ່ງເນາະ ທີ່ເຂົາເຈົ້າຂ້າໝູພີ່ນ້ອງເອີຍ ຂ້າໝູເນາະ. ກຳລັງເຜົາຢູ່ເນາະທຸກຄົນເນາະ ເຜົາແລ້ວກໍຊິຈ້ຳຜີນີ້ແຫຼະທຸກຄົນເອີຍ ຈ້ຳຜີນ້ຳນີ້ແຫຼະ ຜີເງືອກ. ນີ້ກໍຄືຄົວໄມ້ທີ່ວ່າຍາວທີ່ສຸດ ສຸດສາຍຕາເລີຍທຸກຄົນ. ນີ້ ເຮົາເບິ່ງນີ້ ປາໂທ້ ເບິ່ງແບບສຸດສາຍຕາ ກໍຄືຄົນທີ່ຢູ່ພາກນັ້ນ ເຮົາກໍເບິ່ງບໍ່ໄດ້ແຈ້ງແລ້ວເນາະທຸກຄົນເນາະ. ຖ້າວ່າຄົນຢູ່ພາກນັ້ນນະ ເຮົາເບິ່ງບໍ່ໄດ້ແຈ້ງເດີ ເພາະວ່າມັນສຸດສາຍຕາເຮົາທຸກຄົນ. ນ້ຳເຊລະນອງທຸກຄົນເອີຍ ຖ້າຜູ້ໃດທີ່ວ່າຢາກມາຫຼິ້ນມາທ່ຽວກໍມາໄດ້ເດີ. ຕອນນີ້ກໍຄົວເຮັດແລ້ວແລ້ວພີ່ນ້ອງ ເຊີນມາທ່ຽວໄດ້ເລີຍເນາະ. ກໍຄືຜູ້ໃດທີ່ວ່າຢາກຂ້າມລົດຈາກອີ່ຫຍັງຂ້າມມາພາກເຮົານີ້ ຕ້ອງໄດ້ເສຍເງິນເດີທຸກຄົນ. ນີ້ເຮົາບອກຕາມຕົງເລີຍເນາະ ກໍບໍ່ໄດ້ຕົວະບໍ່ໄດ້ຫຍັງເນາະ. ຖ້າວ່າມາຮອດບ້ານເຮົານີ້ຕ້ອງໄດ້ເສຍເງິນ. ຕຸ້ຍ ນີ້ເນາະ ຕອນນີ້ກຳລັງຫຼົກຂົນໝູພີ່ນ້ອງເອີຍ ກະຊິຈ້ຳຜີນ້ຳນີ້ແຫຼະທຸກຄົນ. ນີ້ ຖ້າຂົນແລ້ວກະຕົ້ມເນາະ ຕົ້ມໃຫ້ສຸກເນາະ. ຫຼັງຈາກທີ່ຕົ້ມສຸກໄປແລ້ວ ເຮົາກະເອົາໄວ້ຢູ່ເຮືອນນ້ອຍໆພຸ້ນນະ ເຮືອນ ຫຼືວ່າຕູບນ້ອຍໆນັ້ນທຸກຄົນ ບ່ອນເຂົາເຮັດເອົາໄວ້ໝູເນາະ ເພາະວ່າຊິຈ້ຳຜີເງືອກນັ້ນເອງເນາະທຸກຄົນເນາະ. ນີ້ແຫຼະ ຜີເງືອກຜີນ້ຳນັ້ນເອງເນາະທຸກຄົນເດີ. ເພາະວ່າບ້ານເຮົາທຸກໆປີທີ່ເຂົາສ້າງຄົວໃໝ່ໂຕນີ້ຕ້ອງໄດ້ຈ້ຳຜີເງືອກເນາະ. ຖ້າບໍ່ໄດ້ຈ້ຳກະຢ້ານເນາະ ເພາະວ່າເຮົາ ຄືເຮົາເວົ້າແຫຼະ ຢູ່ບ້ານນີ້ເນາະ ການໄປຫາກິນອີ່ຫຍັງຕ່າງໆເນາະ ໄປຕາມເຊລະນອງນີ້ເນາະ ບ້ານເຮົາຫາກິນກະຄືແບບວ່າຢ້ານແບບຜິດຮີດ ຜິດມັນເນາະ ຜິດຜີເງືອກຜີຫຍັງນະ ເຮົາຕ້ອງໄດ້ຂອບຕ້ອງໄດ້ບອກເນາະ. ນີ້ ນີ້ມັນໝູເນາະ ໂຕນ້ອຍໆ ແຕ່ວ່າໂຕສ່ຳນີ້ກະແພງເດ້ທຸກຄົນເອີຍ ເພາະວ່າດຽວນີ້ໝູກະມັນຂຶ້ນລາຄາແລ້ວ. ນີ້ຜູ້ບ່າວນ້ອຍພີ່ນ້ອງ ຜູ້ບ່າວນ້ອຍອັນເຮັດໝູພີ່ນ້ອງເອີຍ. ນີ້ເນາະ ກໍຄືເວລາໄປມາກໍສະບາຍເນາະ ມີລົດຈັກຂ້າມແບບນີ້ເລີຍທຸກຄົນ ມີຂົວເນາະ ແລ່ນໄປກໍໄວ ແລ່ນໄວກໍໄດ້ເນາະທຸກຄົນເນາະ ຊິໄປມາກໍແລ່ນໄວກໍໄດ້ເນາະ. ອັນນີ້ຂຶ້ນກັບຄວາມກ້າຄວາມໃຈແຕ່ລະຄົນເນາະທຸກຄົນເນາະ.